ມາພີ່ນ້ອງມາ ເປີດພາບເປີດຄລິບມາອີກບັດນີ້ ບ່າວລີມາຢູ່ພີ້ເດີພີ່ນ້ອງ ຢູ່ໃນຊອຍ ໃນຊອກໃນຊອຍນີ້ໜ້ອຍໜຶ່ງເນາະ. ເອົາ ພີ່ນ້ອງເອີຍ ພໍດີບ່າວລີແວະມາຢ້ຽມນ້ອງນິງກ່ອນເນາະ ສາວນິງເຮົານັ້ນແຫຼະ. ພີ່ນ້ອງກໍໜ້າຊິພໍຄຸ້ນໆຫູກັນຢູ່ພີ່ນ້ອງເອີຍເນາະ. ພໍດີບ່າວລີກັບມາແຕ່ມຸກດາຫານຫັ້ນແຫຼະ ພາແມ່ໄປຕໍ່ຫືດຕໍ່ຢາຕາມຫຼັງອ້າຍຕຽງໄປຫັ້ນແຫຼະ. ຕອນແລກວ່າຊິໄດ້ນອນ ພາກັນເກັບເຄື່ອງເກັບຂອງໄປຂ້າງໃນແລ້ວ ບັດນີ້ໝໍເພິ່ນໃຫ້ມາວ່າຊັ້ນ. ພໍດີບ່າວລີກໍກັບມາເນາະ ເປັນທາງຜ່ານພໍດີ ກໍເລີຍວ່າແວະມາຢ້ຽມນ້ອງນິງກ່ອນ. ທາງແມ່ເພິ່ນກໍຢູ່ນຳລົດອ້າຍຕຽງ ພີ່ນ້ອງເອີຍ. ບ່າວລີແຍກກັນຢູ່ໂລວິນສັນກັບອ້າຍຕຽງພຸ້ນ ອ້າຍຕຽງເພິ່ນແວະໄປຫາແມ່ວັນກ່ອນ ໄປເອົາເຄື່ອງວ່າຊັ້ນ. ບ່າວລີກໍຫາຊື້ເຄື່ອງຊື້ຂອງຢູ່ໂລວິນສັນ ແລ້ວກໍເລີຍມີໂອກາດກໍເລີຍແວະມາຢ້ຽມນ້ອງເພິ່ນກ່ອນ ຕາມເວລາອັນສົມຄວນ ແລ້ວກໍຊິກັບເມືອ. ບ່າວລີກໍບໍ່ໄດ້ມາຫານ້ອງເພິ່ນ ປາດໂທ້ ບໍ່ແມ່ນຊິເປັນເດືອນແລ້ວບັດນີ້ກໍໄດ້ ເຫິງເຕີບແລ້ວເດ້ພີ່ນ້ອງເນາະ ຖືວ່າດົນແຮງ. ມາເບິ່ງກ່ອນນ້ອງເພິ່ນເປັນແນວໃດ ການງານລຸ້ງເຮືອງຢູ່ບໍ່ ຢູ່ດີມີແຮງຢູ່ບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ມັນກະ ລາວກໍຢູ່ຄົນດຽວລາວນີ້ກໍໄດ້. ປະ ບໍ່ແມ່ນຢືນຢູ່ຫັ້ນບໍ່? ດຽວໄປຫາເພິ່ນກ່ອນ ເປັນແນວໃດເນາະ ທາງນ້ອງນິງກໍໄດ້. ໂດຍ ມາພີ່ນ້ອງມາ. ເອົາ ຄືມາຢູ່ແປກໆບັດນີ້. ເພິ່ນຍ້າຍຫ້ອງໃໝ່ວ່າຊັ້ນດອກ ພີ່ນ້ອງເອີຍ. ໄປພີ່ນ້ອງເອີຍ ສະບາຍດີ. ສະບາຍດີ. ເປັນແນວໃດ ຍ້າຍຫ້ອງໃໝ່ບໍ່? ໂດຍ. ເອົາແລ້ວພີ່ນ້ອງເອີຍ ບໍ່ຢາກສ່າຍໄປຫຼາຍເນາະ. ເອົາເບິ່ງນີ້ໜ້ອຍໜຶ່ງກໍໄດ້ ນ້ອງເພິ່ນນອນຢູ່ນີ້. ເປັນຫຍັງຄືຍ້າຍຫ້ອງ? ເຮົາໄດ້ຄິດເອງແດ່ ເຮົາບໍ່ໄດ້ອັນນັ້ນນະ. ໄປຢູ່ນີ້ມັນອັນນີ້ບໍ່ ເປີດນີ້ໄດ້ອີກບໍ່? ໄດ້ ມັນເປັນ ມັນສະດວກກວ່າກັນຫຼາຍເນາະ. ໂດຍ. ເອົາທ່າຢູ່ຊະ ມັນກໍຕັ້ງກ້ອງຕັ້ງອັນນີ້ກັນ. ປ້າດ ຕອນຊິເປັນເດືອນແລ້ວບໍ່ຈັກນີ້ ບໍ່ໄດ້ເຫັນເຈົ້ານີ້ເນາະ ເຫັນບໍ່? ເຫິງເຕີບແລ້ວເດ້ພີ່ນ້ອງ ບໍ່ໄດ້ມາຫານ້ອງນິງ ບໍ່ໄດ້ມາຢ້ຽມເພິ່ນ. ເດັກໃໝ່ນີ້ ໄປເອົາເດີພັດລົມເດີ. ໂດຍ. ພັດລົມຕົວດຽວ. ມີເວລາກໍໄດ້ວ່າເອົາແວະມາຢ້ຽມກ່ອນພີ່ນ້ອງເອີຍ. ໂດຍ. ວ່າຊິມາຫຼາຍມື້ແລ້ວແຫຼະ ແຕ່ກໍມື້ນັ້ນມື້ນີ້ຢູ່. ຜ່ານມາມື້ນັ້ນກໍຟ້າວພີ່ນ້ອງເອີຍ. ກິນເຂົ້າແລ້ວບໍ່? ບໍ່. ເອົາ ຢ່າວ່າຊັ້ນວ່າຊີ້ເດີ. ໂອ້ຍ ຂອບໃຈເດີ. ມີໝູປີ້ງກັບຈັກແມ່ນຫຍັງນີ້ແຫຼະ. ຄິດວ່າເຈົ້າຄືຊິກິນບໍ່ຫຼາຍດອກ ຜູ້ດຽວ. ໂດຍ. ອັນນີ້ເຂົ້າຕົ້ມຂະໜົມຕົວນີ້ເດີ. ໂດຍ ຂອບໃຈ. ດີແຮງເດີ ຂໍດີຈ້ະ. ກິນ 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 ກິນ. ຫາກໍເລີກງານບໍ່? ແມ່ນ ມາເລີຍ. ເຮັດໂອ. ໂດຍ ໂອຕະຫຼອດ ມັນມີງານ. ອັນນີ້ ສາຍນ້ອງເພິ່ນເຂົ້າໜ້ອຍໜຶ່ງພີ່ນ້ອງເອີຍ. ນ້ອງໂທມາບໍ່? ແມ່ນ. ກິນແມ່ເຂົ້າແລ້ວ ຫິວເຂົ້າກະ? ບໍ່ໄດ້ນອນ ຈະກິນກໍໄດ້. ຂ້ອຍກິນແລ້ວເດ້ ໄປຮຽບຮ້ອຍແລ້ວພີ່ນ້ອງເອີຍ. ກິນໃສ? ກິນຢູ່ໂລວິນສັນ ໂດຍ ມຸກດາຫານ. ເຮົາເຫັນຢູ່ ປ້າ ເຮົາວ່າ ເຮົາກໍເລີຍແບບ ເຫັນຫຍັງ? ເຫັນຄລິບຫັ້ນແຫຼະ. ເຫັນວ່າ? ເຫັນແມ່ຂອງອ້າຍ. ແຕ່ເຮົາກໍເລີຍແບບບໍ່ກ້າປານໃດ ບໍ່ກ້າ ຢ້ານອ້າຍມີວຽກຫຼາຍ. ກໍແຊັດຫຼິ້ນນຳ ສົ່ງໄປຖາມຂ່າວກັນໄດ້ ຄັນຢາກສົ່ງກໍຊິເປັນຫຍັງ ກໍບໍ່ໄດ້ປານນັ້ນດອກ. ຢ້ານອ້າຍມີວຽກ ຄັນເຫັນແລ້ວກໍຕອບ ເດີ. ແລ້ວນ້ອງກໍແບບມີໂອນີ້ແຫຼະ ມາແລ້ວກໍອາບນ້ຳແລ້ວກໍນອນ. ຊ່ວງນີ້ງານຫຼາຍ. ເພິ່ນເລັ່ງຕະຫຼອດ. ແຕ່ກໍໂອມື້ນີ້ ເຮົາໂອ ເຮົາກໍໄດ້ 6 ມື້ນີ້ໄດ້ເງິນໂອແສນໜຶ່ງ. ມື້ລະແສນ? ແມ່ນ ຄົບຮອດຫ້າມື້ແລ້ວ ມື້ທີຫົກແລ້ວໄດ້ເງິນ. ແລ້ວມື້ເທົ່າໃດກໍ ຕົກມື້ເທົ່າໃດກໍໂອເທົ່ານັ້ນ? ມື້ 20 ພັນບໍ ຂ້ອຍກໍບໍ່ຮູ້ກັນ ແຕ່ວ່າຮອດຫ້າມື້ແລ້ວໄດ້ເງິນ. ໄດ້ເງິນເທົ່າໃດ? ແສນໜຶ່ງ. ກໍມື້ລະ 20 ພັນ. ໂດຍ ໂດຍ. ເປັນຈັ່ງໃດ ພໍເຮັດຢູ່ບໍ່? ພໍໄປພໍມາຢູ່ບໍ່ ວຽກງານກໍໄດ້? ໂດຍ ກໍພໍເຮັດຢູ່ໄດ້ ແຕ່ກໍເບິ່ງເງິນເດືອນນີ້ແຫຼະ ເບິ່ງເງິນເດືອນຊິມານີ້ແຫຼະ ເພາະວ່າບໍ່ໄດ້ຂາດເດ້ ເດືອນກ່ອນນັ້ນໄດ້ແຕ່ລ້ານແປດນະ. ໄດ້ແຫຼະ. ແມ່ນ. ມື້ໃຊ້ບິນ ໃຊ້ບິນ ໄດ້ລ້ານແປດ. ແມ່ນ ເຮົາຈົນເຮົາເຫງົາເລີຍແບບ ເຮົາເຫງົາ. ແມ່ນ ຄ່າຫ້ອງເຮົາກໍຈ່າຍ 427,000 ເຖິງຄ່າໄຟ. ເບິ່ງຫາ ເບິ່ງຫາບິນຫຍັງນະ ບິນຮັບເງິນບໍ່? ແມ່ນ. ເບິ່ງ ຂໍອະນຸຍາດພີ່ນ້ອງເອີຍ ໂອ້ ບິນເພິ່ນຈ່າຍເງິນ. 1,824,000 ກີບ. ແມ່ນ. ເດືອນໜຶ່ງ ອັນນີ້ຄືເງິນເດືອນນ້ອງໜິງເດ້ ເດືອນແລກບໍ່ນີ້? ແມ່ນ. ໂອ້ ແລ້ວເຮົາຂາດສາມມື້ ມື້ແຕ່ເມືອບ້ານນັ້ນແຫຼະ. ໂອ້ ໂອເຄ ໂອເຄ ມື້ເມືອນຳກັບບໍ່ຕຽງຮະ. ໂດຍ. ວັນທີ 8 ເອີຍ ວັນ ໃບສະລິບເງິນເດືອນ ເດືອນ 8 2025. ປະມານ 2,000 ປາຍ ເດືອນນ້ອງເພິ່ນກໍໄດ້ ເດືອນ ຈັກໄດ້ ເດືອນນີ້ຊິໄດ້ຫຼາຍຈັງເນາະ ເດືອນນີ້ຊິໄຄກວ່າເກົ່າບໍ່ ຄິດວ່າ? ແມ່ນ ກໍເຂົາວ່າຄັນຈະບໍ່ຂາດກໍ ຄັນຊິໄດ້ກໍ 2 ລ້ານ ຄັນວ່າເຂົາເບິ່ງອັນນັ້ນກໍປະມານ 3 ລ້ານນີ້ແຫຼະ. ແຕ່ເຮົາບໍ່ໄດ້ຫຍິບເດ້ ຄັນວ່າຫຍິບຫັ້ນໄດ້ເປົ້າ ແຕ່ວ່າເຮົານະບໍ່ໄດ້ ເຂົາເຈົ້າບໍ່ໃຫ້ຫຍິບໜຶ່ງ ມີແຕ່ໄປແກະງານຢູ່ QC ພັບ ມັນກວດງານ ແລ້ວກໍແບບພັບເສື້ອ ແລ້ວກໍແກະຄໍມັນ. ໄປແກະງານ. ແມ່ນ. ແກະງານໄປແລ້ວ ຍັງສ້ອມດ້າຍນີ້ບໍ່ ຍັງນີ້ແຫຼະເຂົາ ງານມັນບໍ່ລະອຽດ ແລ້ວໄປແກະຊິບໍ? ແມ່ນ ແບບມັນເປັນຄໍເດ້ ເດ້ແບບເສື້ອອ້າຍ ອັນນີ້ ຕົວລາຍໆນະ ແມ່ນ. ມັນເປັນແບບນັ້ນແຫຼະ ມັນມີອັນນັ້ນດອກ ແລ້ວເຮົາກໍດຶງອອກ. ເຮົາບໍ່ໄດ້ຫຍິບແຫຼະ ແຕ່ບໍ່ຮູ້ວ່າມັນໝົດງານແລ້ວ ຢ້ານເພິ່ນສົ່ງໄປຫຍິບອີກ. ພໍຢູ່ຢູ່ຕິ ທຳມະດາຢູ່ຕິ ຫຼືວ່າແນວໃດ? ພໍຢູ່ຢູ່. ແຕ່ຍັງຢູ່ອີກ ເດືອນ 10 ນີ້ ເດືອນ 11 ເມືອ. ເຂົ້າເຫຼືອງແລ້ວບໍ່ຈັກບໍ່? ຈັກ ເອື້ອຍໂທຫາມື້ນັ້ນ ເຂົ້າສຸກແລ້ວວ່າເມືອກ່ຽວເຂົ້າ. ກ່ຽວຍາມໃດແຫຼະ? ແລ້ວຍັງ ເພິ່ນວ່າຍັງບໍ່ ຫາກະມານ ຍັງບໍ່ໄດ້ຖອກ ກຳລັງມານເນາະ. ແມ່ນ ເຂົ້າດອກ. ເພາະວ່າເຫັນບາງທີ່ມັນເຫຼືອງແລ້ວເດ້ພີ່ນ້ອງເອີຍ ໃກ້ຊິພໍກ່ຽວແລ້ວເນາະ ໄວອີ່ຫຼີ. ເອື້ອຍໂທທິດກ່ອນ ຂ້ອຍວ່ານະສຸກແລ້ວວ່າບໍ່ ເຂົ້າເຮົາຍັງ ມັນກະມານບໍ່ ເຮົາກະຖອກນີ້ແຫຼະ ບໍ່ຮູ້ຄືກັນ. ໂດຍ ໂດຍ ຍັງຢູ່ໄດ້ອີກບໍ່ຈັກເດືອນໜຶ່ງນີ້? ຢູ່ໝົດເດືອນ 10 ໝົດເດືອນນີ້ ແລ້ວກໍຢູ່ອີກເດືອນໜຶ່ງ ເດືອນຊິມາ ແລ້ວກໍເດືອນ 11 ນັ້ນເມືອ. ປະມານ 2 ເດືອນ ແມ່ນ ໄດ້ບໍ່? ເດືອນປາຍບໍ່? ເມືອ ໂດຍ ເມືອ ກ່ຽວເຂົ້າແລ້ວ ຄັນວ່ານັ້ນກໍມາອີກ. ແມ່ນ ວ່າຊິມາເບິ່ງເງິນເດືອນນີ້ແຫຼະ. ໄດ້ຢູ່ບໍ່ ຄັນສົມມຸດວ່າໄປແລ້ວກໍມາຊິ? ກໍຍັງເວົ້າບໍ່ໄດ້ ຢ້ານເມືອແລ້ວ ຢ້ານມີວຽກເຮັດນັ້ນເຮັດນີ້ ແລ້ວກໍ ບໍ່ ຢ້ານວ່າເພິ່ນບໍ່ເອົາ ແລ້ວເພິ່ນເອົາຢູ່ບໍ່ ຄິດວ່າ? ເອົາ. ເຮົາກໍຂຽນໃບລາພັກວ່າເມືອກ່ຽວເຂົ້າ ມັນກໍມີຫຼາຍຄົນຢູ່. ໂອ້ ໄດ້ເນາະ. ແມ່ນ ເຮົາກຳນົດວ່າ 2 ທິດບໍ່ ຫຼື 3 ທິດ. ແຕ່ກໍບໍ່ເຫັນ ກໍເຮົາມາໃໝ່ກໍເຂົາເອົາຄືເກົ່າ ພະນັກງານເກົ່າເດ້. ມີປະຫວັດຢູ່ໃນຫັ້ນແຫຼະເນາະ. ໂດຍ. ໂອ້ ໂອເຄ ໂອເຄ ເຫັນໜ້ອຍ ແຕ່ກໍພໍເຮັດໄດ້ຢູ່. ທຳມະດາຢູ່ເນາະ. ແມ່ນ. ມີເພື່ອນມີຝູງຫຼາຍຂຶ້ນຢູ່ຕິ? ອັນໃດກໍ? ມີເພື່ອນມີໝູ່ເພີ່ມຂຶ້ນຢູ່ບໍ່ວະ? ໂດຍ ມີ. ເອີຍ ເຫັນໄໝ? ມີຢູ່. ເຫຼືອເທົ່າໃດເງິນ ໃຫ້ເງິນເດືອນນະ? ຍັງ 8 ແສນ 7 ແສນນີ້ແຫຼະ ເພາະວ່າເຮົາກໍຄ່ອຍຊື້ ກໍເອົານຳເງິນໂອນີ້ເດ້ ເຮົາຊື້ກໍໝົດ 30 ບາງທີກໍໄດ້ມີເຂົ້າອ້າຍຕຽງມາໃຫ້ເດ້ ມື້ໜຶ່ງກໍ ເຂົ້າເຈົ້ານະ? ບໍ່ ເຂົ້າໜຽວ ເຮົາໃຫ້ສອງຖົງ ຖົງສາກຫັ້ນເດ້ ຍັງຖົງດຽວ ຖົງໜຶ່ງໝົດແຫຼະ. ເອີ ໂອເຄ ເພາະວ່າກໍແບ່ງໃຫ້ນ້ອງແດ່ ນ້ອງເພິ່ນກໍເອົາກໍໝົດ ແບ່ງກັນກິນຫັ້ນນະ. ນ້ອງຢູ່ໃນຫ້ອງ. ກໍເລີຍແບບມີແຕ່ຊື້ຂອງກິນ. ເຈົ້າຝາກເມືອບ້ານບໍ່ ຫຼືວ່າຈັ່ງໃດ ຊິໄດ້ ຫຼືວ່າຊື້ແນວ ຊື້ເຄື່ອງໃຊ້ບໍ່? ເງິນນີ້? ໂດຍ. ຊື້ພອນແພັບສະບູນີ້ແຫຼະ ກໍຍັງບໍ່ຢາກອັນນັ້ນປານໃດ. ບໍ່ໄດ້ຝາກເມືອບ້ານຕິ? ບໍ່ ຍັງບໍ່ໄດ້ຝາກ. ເງິນໜ້ອຍດຽວເນາະ ກໍບໍ່ຕິເຈົ້າແຫຼະ ຂ້ອຍກໍໄດ້. ເຮົາ ຮົາກໍຄິດວ່າຊິບໍ່ກຸ້ມແຫຼະ ພໍດີຮັບເງິນກໍຍາແມ່ເພິ່ນມາເກັບເງິນເຂົາ. ອັນເທົ່າໃດຫ້ອງໂຕນີ້ຊະ? ໂຕນີ້ 500,000. ເພີ່ມອີກ 100,000. ແມ່ນ. ດີແຕ່ມັນມີປະຕູອອກທາງນັ້ນ. ແມ່ນ. ໜຶ້ງເຂົ້າຢູ່ຫັ້ນໄດ້ບໍ່? ບໍ່ ເຮົາດຶງບໍ່ຍົກມັນ. ມັນບໍ່ຄວັນຫ້ອງເຈົ້າບໍ່ໂທບໍ່? ບໍ່ ເຮົາໃສ່ອັນນີ້ ໝໍເຈາະເອົາ. ຈົນ ຈັກຊິເວົ້າແນວໃດວະ. ເຈົ້າໜຶ້ງໃສ່ຖ່ານບໍ່ ຫຼືໜຶ້ງໃສ່ໃສ? ໜຶ້ງໃສ່ໝໍ້ແດງນີ້ນະ. ເອົ້າ ຄືມັນຄືມີໝໍ້ໜຶ້ງ? ໝໍ້ໜຶ້ງບໍ່ໄດ້ໃຊ້? ໝໍ້ໜຶ້ງໃຊ້ ແຕ່ວ່າເອົານ້ຳໃສ່ໝໍ້ແດງແລ້ວກໍຈຸບໃສ່. ອ້າຍບໍ່ຮູ້ບໍ່? ເຮັດແບບໃດ? ງົງ. ມື້ນີ້ເຮົາຊິໃຫ້ເບິ່ງ. ໂອ້ ໜຶ້ງໃຊ້ໄຟຟ້າບໍ່? ແມ່ນນີ້. ໂອ້ ໃສ່ນ້ຳແລ້ວເຮົາໃສ່ໃນນີ້ ແລ້ວເຮົາກໍໃສ່ໃນນີ້. ໂອ້ ໂອ້ ເຈາະກົ້ນມັນເລີຍ. ບໍ່ ໝໍ້ໜຶ້ງນ້ອງເອົາໃຫ້. ອັນນັ້ນແຫຼະ ກົ້ນມັນລຸເລີຍ. ບໍ່ ເຂົາເຈົ້າເຈາະໃຫ້ແຫຼະ ລາວມີໝໍ້ໜຶ້ງຢູ່ເຮືອນສອງ. ເທັກນິກ. ໂດຍ. ບໍ່ໄດ້ນຶກບໍ່ອອກເລີຍວ່າເພິ່ນໜຶ້ງຈັ່ງໃດ. ນັ້ນແຫຼະ ແລ້ວເຮົາກໍເລີຍກໍແບບ ຄັນສິ້ນເປືອງກໍມີແຕ່ຊື້ແບບເຄື່ອງສຳອາງຕົວເອງນີ້ແຫຼະ. ເພາະວ່າເຂົ້ານະບໍ່ໄດ້ຊື້ໜຶ່ງ. ຜູ້ສາວເນາະ ທາຕ້ອງທານີ້. ໂດຍ. ທາຫັ້ນທານີ້ແດ່ ເຮັດຈັ່ງໃດ? ເຂົ້ານ້ຳກໍບໍ່ເປືອງປານໃດດອກເນາະ ເບິ່ງເຈົ້ານີ້ເນາະ. ຄັນໄດ້ຈັກ 4-5 ລ້ານກໍຍັງໄຄຢູ່ເດ້ພີ່ນ້ອງ ເດືອນໜຶ່ງກໍທຳມະດາຢູ່. ຄັນສຸດທ້າຍກໍ ຄັນເຮົາເວົ້ານັ້ນກໍສູງສຸດກໍ 3 ລ້ານນັ້ນແຫຼະ 3 ລ້ານ 6 3 ລ້ານ 7 ຄັນເຈົ້າບໍ່ຂາດວຽກ ແລ້ວກໍໄລ່ເຖິງເປົ້າແບບເຈົ້າຫຍິບຫຼາຍນະ. ເຈົ້າ. ກໍໄດ້ຢູ່. ຄັນໄດ້ຈັກ 4-5 ລ້ານ ໂອເຄຢູ່ ຢ່າງໜ້ອຍກໍເຫຼືອສົ່ງເມືອບ້ານຈັກ 2 ລ້ານ 3 ລ້ານນີ້ນະ ຫຼືວ່າເຮົາເຫຼືອເກັບຊະຈັກ 2 ລ້ານ 3 ລ້ານ ຊິໄຄແດ່. ນັ້ນແຫຼະ ເອື້ອຍໂທຫາໃຫ້ເກັບນີ້ ຈັກຊິເກັບແນວໃດ? ເກັບບໍ່ໄດ້ດອກ. ສ່ຳວ່າຢູ່ໃນຫ້ອງເຊົ່າ ເຂົ້າຊື້ຕົວເອງແດ່ ຄັນຊິພາເຂົ້າມາແຕ່ບ້ານ ປ້າ ເຮົາຍັງບໍ່ທັນຊື້ຊໍຂີດໝົດມາແຕ່ນອກ. ລຳພັງເງິນລ້ານປາຍ ບາລີເຕີມນ້ຳມັນສອງເທື່ອກໍເບິດ ພີ່ນ້ອງ. ໂອ້ຍ ຄັນຊິໃຫ້ພາມາແຕ່ບ້ານກໍມັນໄກ. ກໍເລີຍແບບອົດຢູ່ນີ້ແຫຼະ ເບິ່ງ ຄັນໄດ້ 2 ລ້ານ 3 ລ້ານກໍ ສູ້ໄປເນາະ ເຮັດໄດ້ ພີ່ນ້ອງເອີຍ. ນອນຢູ່ເຮືອນຊື່ໆ ແຮງຂີ້ເຕັກຂີ້ຕ່ຳ. ແມ່ນ ເຮົາກໍຄ່ອຍກິນຄ່ອຍປະຢັດນັ້ນແຫຼະ ຂ້ອຍກໍບາງທີກໍກິນແຕ່ຕອນເຊົ້າ ແລ້ວກໍຕອນທ່ຽງ ຕອນແລງບາງທີເຮົາກໍບໍ່ກິນ ເຮົາຊື້ໝີ່ເອົາ ແລ້ວກໍແລ້ວ ມື້ຄືນນີ້ເຮົາກໍລວກ ອົດເຂົ້າອີກແລ້ວ. ບໍ່ໄດ້ອົດ ແຕ່ວ່າເຮົາກໍ ປະຢັດ ມັນກໍອັນດຽວກັນແຮງ. ມື້ນີ້ລວກໝີ່ຖົງໜຶ່ງ ມື້ເຊົ້ານີ້ກໍລວກໝີ່ຖົງໜຶ່ງ ແລ້ວກໍມີແຕ່ກິນແຕ່ຕອນທ່ຽງເອົາ. ມັນອັນດຽວກັນແຫຼະກັບເຈົ້າອົດເຂົ້າ. ບໍ່ອົດ. ເອົ້າ ເຮົາກິນໄດ້. ມັນ ຄຳວ່າຊິເວົ້າໃຫ້ມັນດູດີກໍປະຢັດລົງ ແຕ່ວ່າມັນ ເຈົ້າຜັດກິນເຂົ້າເທື່ອດຽວບັດນີ້. ນ້ຳກິນໄໝ? ບໍ່ຊື້ມາໃຫ້ ດຽວມັນຊິຫາຍເຢັນ ກິນໂລດນະ ນ້ຳໂອອິຊິນີ້. ພີ່ນ້ອງເອີຍ. ແລ້ວເອື້ອຍໂທມາບອກແມ່ບອກປະຢັດ ປະຢັດແນວໃດຫວາ? ປະຢັດບໍ່ໄດ້ດອກ. ຖ້າເບິ່ງເຮົາຊື້ຂະໜາດໝູເຮົາກໍຍັງວ່າ ເຮົາຊິເກັບໄດ້ຢູ່ບໍ່ວະ? ເຈີນ້ອງຄົນໜຶ່ງຢູ່ເຊໂປນຕອນນະ ເພິ່ນຢູ່ເມືອງນອງ ເພິ່ນພາພໍ່ເພິ່ນມາຮັກສາຢູ່ໂຮງພະຍາບານ. ເພິ່ນບອກວ່າເພິ່ນກໍເຮັດງານຕັດຫຍິບຢູ່ນີ້ແຫຼະ ຢູ່ໝ່ອງເຈົ້າຢູ່ນີ້ແຫຼະ ກຳລັງເປັນຜູ້ສາວອັນນັ້ນກໍໄດ້. ແລ້ວກໍຈັກເພິ່ນຢູ່ພະແນກຜູ້ຊ່າງແລ້ວ ນ້ອງເພິ່ນເວົ້າຢູ່ ເພິ່ນວ່າກໍເງິນເດືອນເລີ່ມຕົ້ນກໍລ້ານແປດນີ້ແຫຼະ ເພິ່ນວ່າ ຄ້າຍໆກັນ ສ່ຳກັນ. ຄັນເຂົາເຈົ້າຢູ່ພະແນກຫຍິບນະ ເຂົາເຈົ້າຊິໄດ້ເປົ້າຫຼາຍ ເພາະວ່າເປົ້ານີ້ ຄັນຜູ້ໃດແບບວ່າໄດ້ 80 ບໍ່ ຫຼືອັນນັ້ນນະ ແບບຄູ່ເຊົ້າ ແບບວ່າຄູ່ມື້ຫັ້ນນະ ແຕ່ເຂົາກໍຂຶ້ນໃຫ້ໄດ້ລ້ານປາຍໄດ໋ ໄດ້ເປົ້ານະ ສະເພາະເງິນເປົ້ານະ ເຂົາໄລ່ຕາມເຄື່ອງ. ແມ່ນ ເພິ່ນລວມຕະຫຼອດຢູ່. ມີເງິນເປົ້າ ແຕ່ວ່າ ເງິນໃຫຍ່ ແຕ່ວ່າເມືອງນອງກໍຫຼາຍຄົນໄດ້ຫຍິບໄວນະ. ຄືວ່າເຈົ້າຮູ້ຈັກຢູ່ບໍ່ຈັກ? ກໍມີຫຼາຍ ເມືອງນອງກໍຫຼາຍ. ເຈົ້າຮູ້ຈັກຢູ່ບໍ່? ບໍ່ຮູ້ຈັກຊື່ລາວໃດ. ເອົາໃຫ້ເບິ່ງ ເຈົ້າວ່າຈັກ ຢ່າແຫຼະ. ຮູ້ຂະໜາດໃຫ້ເບິ່ງ. ຄົນໂຕຈ່ອຍໆ ໜ້າແຫຼມໆເນາະ. ຄັນເຫັນຮູບນະອາດຊິຈື່ດອກ. ນັ້ນແຫຼະ ອ້າຍ ມາແຕ່ໄກນະພີ່ນ້ອງເອີຍ ມາແຕ່ເມືອງນອກ ເມືອງນອກ ເມືອງນອງ ເມືອງ ລາວລົງຄລິບບໍ່? ອ້າຍລົງຄລິບບໍ່? ເອົາ ອ້າຍພາຄົນໄປຮັກສາຢູ່ໂຮງໝໍຕອນຫວ່າງໜຶ່ງນີ້ເດ້ ຢູ່ເຊໂປນແຫຼະ ແລ້ວລາວກໍພາພໍ່ລາວມາຮັກສາ ລາວລາງານເມືອ ແລ້ວອ້າຍກໍເລີຍຖາມລາວ ຢູ່ໃກ້ກັນເດ້ ເຈົ້າມາແຕ່ໃສວະ? ມາແຕ່ສະຫວັນ ເຮັດງານຫຍິບຜ້າ ລາວຢູ່ຕະຫຼາດໂລກເນາະ ແມ່ນບໍ່? ຊື່ລາວຈັ່ງໃດບໍ່? ໄດ້ຍິນຢູ່ ເຈ້ຈ້ອຍເນາະ ໝູ່ລາວເວົ້າວ່າ ລາເມືອນີ້ແຫຼະ. ໂດຍ ໂດຍ ແມ່ນ ຫຼາຍຄົນເມືອກະ ແຕ່ເຂົາຍັງຊິມາໃໝ່ ກໍໄດ້ຍິນເຂົາຂຽນໃບລາ ເຂົາອ່ານຢູ່ຫັ້ນນະ. ໂດຍ ເອົາ ສູ້ໆ ຈັ່ງໃດກໍໄດ້ເນາະ ແຕ່ວ່າລາວ ບໍ່ມີໃຜມາຢ້ຽມບໍ່? ບໍ່ຕຽງລາວກໍບໍ່ວ່າງ. ແມ່ນ ລາວຄາວຽກຢູ່ ເຮົາກໍເຫັນຄລິບລາວຢູ່. ມື້ນັ້ນລາວກາຍຫຼັກແປດ ແລ້ວລາວໂທຫາເຮົາ ແຊັດຫານ້ອງ ແລ້ວແບບເຮົາມີໂອ ແບບເຮົາເລັ່ງງານ ແບບເຮົາກິນເຂົ້າ ແມ່ນ ເຮົາກິນເຂົ້າແລ້ວຕອນທ່ຽງ ເຮົາກໍເຂົ້າໄປເຮັດວຽກ. ເພາະວ່າເຂົາເຈົ້າແບບໄດ້ເທົ່າໃດແລ້ວໃຫ້ຈົດນະນະ ເຂົາກໍເລັ່ງເປົ້າຄືກັນ. ແລ້ວເຮົາກິນແລ້ວເຮົາກໍເຮັດເລີຍໆໄປເລີຍ ເຮົາກໍບໍ່ໄດ້ຫຼິ້ນໂທລະສັບ ຫ້ອງນ້ຳຍັງບໍ່ໄດ້ເຂົ້າ ຂໍອະນຸຍາດນຳ ລາວບໍ່ໃຫ້ ປານນັ້ນ. ແມ່ນ ບໍ່ໄດ້ເຂົ້າເລີຍ ແບບຕັ້ງເຮັດວຽກເລີຍ ປ້ອມ ແບບເພິ່ນຈັກຊິວ່າແນວໃດ ເພິ່ນສັ່ງຫັ້ນນະ ເລັ່ງງານເລັ່ງ. ແມ່ນ. ອັນນັ້ນບໍ່ ໃຫ້ເຈັບທ້ອງເຈັບໄສ້ເດ້. ໂອ້ຍ ອົດບໍ່ໄດ້ກໍໄປເລີຍແຫຼະ ແລ້ວກໍເລີຍ ໄປຫ້ອງນ້ຳແລ້ວໄປດົນບໍ່ຈັກ ເພິ່ນໃຫ້. ບໍ່ ໂທລະສັບກໍບໍ່ໄດ້ຖື. ເພິ່ນບໍ່ໄດ້ໃຫ້ຖືບໍ່? ກໍບາງຄົນເຂົາກໍຖື ບາງຄົນກໍບໍ່ໄດ້ຖື. ແຕ່ເພິ່ນກໍຮູ້ດອກວ່າຜູ້ໃດແບບຍ່າງເລາະແຖວນັ້ນ ເພິ່ນເຊັກຕະຫຼອດບໍ່? ແມ່ນ ເພິ່ນເຕືອນຈັກເທື່ອໃດເທື່ອແຫຼະ ຄັນຍັງເຮັດໄປເລື້ອຍໆແບບນີ້ ກໍມີແຕ່ຕ່າງຄົນຕ່າງໄປ ຕ່າງອັນນັ້ນເລີຍ ລາວລວມຕະຫຼອດ. ສະແດງວ່າ ສີ່ຫ້າຄົນ ກົດລະບຽບກໍເຄັ່ງກັນເນາະ. ແມ່ນ ຄູ່ເຊົ້າລວມລະບຽບຈົນໄມ້ເວົ້າ. ກໍດີຢູ່ ຊິໄດ້ ອັນນັ້ນມັນຊິໄດ້ນີ້ແດ່ພີ່ນ້ອງ ຄັນວ່າບໍ່ເຄັ່ງຄັດມັນແຮ່ງຊິເລີງໂຕແລ້ວເນາະ. ແມ່ນ ພະນັກງານກໍໄດ້. ເຂົາເຮັດບໍ່ຈັກເຂົານັ້ນແດ່ ລາວກໍເຕືອນຢູ່ ແຕ່ເຂົາກໍບໍ່ຟັງ ຍັງເຮັດຄືເກົ່າ. ລາວກໍວ່າເມື່ອຍບອກແລ້ວ ມີຄົນແປພາສາເດ້ ແລ້ວລາວວ່າກໍຕ່າງຄົນຕ່າງໄປ ລາວບອກໃຫ້ເຕືອນ. ຄົນທາງບ້ານເຈົ້າກໍເປັນຈັ່ງໃດ ຢູ່ດີມີແຮງບໍ່ ທາງເພິ່ນກໍໄດ້? ໂດຍ ລູກຊາຍເຈົ້າ ເຮົາບໍ່ໄດ້ໂທຫາ ໂທລະສັບແມ່ຕາຍແລ້ວ. ເອົ້າ ເນາະ ມີແຕ່ເອື້ອຍໂທມາ. ເພິ່ນກໍຍັງເຮັດວຽກແດ່ ແລ້ວກໍເລີຍແບບ ບໍ່ໄດ້ຄ່ອຍຕິດຕໍ່ກັນຊະ. ແລ້ວເຮົາກໍເລີກວຽກແລ້ວ ເຮົາກໍນອນ ພັດເພິ່ນກໍປະມານ 6 ໂມງ 7 ໂມງແລງມາຫາ ແຕ່ໄປຫາຊື້ກະ ພັດຊິມາຍ່າງມາເຮືອນກໍບໍ່ໄດ້ ມັນເດິກແລ້ວ ແມ່ຄ່ຳມາແລ້ວເພິ່ນກໍນອນ. ມີແຕ່ຟັງເບິ່ງມື້ວັນທິດໂທຫາ ໂທຕອນເຊົ້າ. ເພາະວ່າໃຫ້ຊື້ໂທລະສັບໃຫຍ່ ປໍ. ຊື້ໂທລະສັບ ເຂົາຊິເອົາເງິນມາແຕ່ໃສ? ໃຜ? ເອື້ອຍແຫຼະບອກໃຫ້ຊື້ໂທລະສັບໃຫຍ່ໃຫ້ແມ່ ວ່າຈະໄປໂທອັນເຈົ້າ ຊື້ໂທລະສັບໃຫຍ່. ຂ້ອຍຈົນປວດຫົວ ຂ້ອຍຈັກເຮັດຈັ່ງໃດ ຂ້ອຍຄືເຈົ້າກໍຈຶ່ງບໍ່ຮູ້ ຂ້ອຍຈົນວ່າແຮງແລ້ວ. ຢ່າເລີຍຊັ້ນ ເພິ່ນວ່າ ເກັບເງິນ ບໍ່ແມ່ນຊິຊື້ແຕ່ໄຮ່ຂາວເດີ ວ່າ ອ້າວ ຂ້ອຍວ່າຊິໄປໃຫ້ເປັນຈຸບຊູແບບ ແລ້ວຂ້ອຍວ່າແບບ ຊິວ່າຢູ່ປ່າຢູ່ດົງບໍ່. ເມື່ອຍເນາະ. ແມ່ນ ນ້ອງເພິ່ນກໍເຮັດໂອນະ ພີ່ນ້ອງເອີຍ ຫາກໍເລີກງານ ນີ້ກໍໄດ້ ນ້ອງ 2 ທຸ່ມ ປະມານ 3 ທຸ່ມເຄິ່ງບໍ່ຮອດ ປະມານນັ້ນແຫຼະ ເບິ່ງ ຄົນຫຼາຍ ແລ້ວເພິ່ນໄປຫາເລາະແບບ ໄປຊອຍຫຼັກ 8 ແລ້ວກໍຫຼັກ 7 ຈັ່ງໂຄ້ງມາ. ແມ່ນ ໂຄ້ງມາສົ່ງເຮົາ. ແລ້ວກໍກ່ຽວກັບໄປສົ່ງຢູ່ພຸ້ນ ຈັ່ງມາສົ່ງເຮົາ ບາງທີເຮົານະ 8 ໂມງ 30 ປາຍ ບາງທີຮອດຄືຫ້ອງນີ້. ຄັນລາວມາສົ່ງເຮົາກ່ອນນະ ເຮົາຮອດໄວ ແລ້ວລາວກໍກ່ຽວວຽນ ລາວກໍກັບເມືອຫ້ອງລາວຢູ່ຫຼັກ 8 ອີກ. ນັ້ນແຫຼະ ນານຮອດນະ. ເອົາ ພີ່ນ້ອງເອີຍ ຕ່ວ່າກະໜີ້ສິນເຈົ້າກະບໍ່ໄດ້ມີຕິ ເບິດແລ້ວຕິ? ຍັງຊິສົ່ງໃຫ້ຫຼານ ຍັງບໍ່ໄດ້ສົ່ງ. ຍັງເທົ່າໃດ? ຍັງ ເຈົ້າເວົ້ານຳຂ້ອຍຕອນນັ້ນບໍ່? ແມ່ນ. ເທົ່າໃດ? ລ້ານໜຶ່ງ. ຍັງເຫຼືອລ້ານໜຶ່ງບາດນີ້. ແມ່ນ. ເຈົ້າເປັນໜີ້ແມ່ນຫຍັງເກາະ? ຂ້ອຍລືມແລ້ວ. ເປັນໜີ້ຫຼານເຮົານະ. ເຈົ້າຄືວ່າຍັງເທົ່າໃດຕອນນະ ຕອນຂ້ອຍມາລ່າສຸດຕອນນະ? ບໍ່ ອ້າຍກໍຍັງບໍ່ໄດ້ໃຫ້ ລ້ານຫ້າ ແລ້ວກໍລ້ານໜຶ່ງ ກໍຍັງ 2 ລ້ານ 5. ແຕ່ວ່າເຮົາຢາກສົ່ງໄປນີ້ແຫຼະ ແລ້ວມັນເງິນໜ້ອຍ ແລ້ວເຮົາຢ້ານບໍ່ກຸ້ມຕົວເອງ ແລ້ວຍັງບໍ່ໃຫ້ເຂົາ ແຕ່ກໍເຮົາກໍຂອບຫຼານເຮົາຢູ່ ແຕ່ມັນວ່າ ເອີ ບໍ່ເປັນຫຍັງ ແຕ່ເບິ່ງເດືອນນີ້ແຫຼະ ຄັນວ່າໄດ້ 2 ລ້ານ ບໍ່ກໍຊິໃຫ້ມັນລ້ານໜຶ່ງ ຢູ່ບ້ານເຂົາເອົາເມືອ ແຕ່ແມ່ກໍຍັງວ່າແບບບໍ່ຝາກມາກໍຢ່າ ໃຫ້ໃຊ້ໝົດເຂົາກ່ອນ. ຄັນເຈົ້າບໍ່ເມືອກໍບໍ່ໄດ້ອີກບໍ່? ຮະ? ຄັນເຈົ້າບໍ່ເມືອກໍ ບໍ່ເມືອກ່ຽວເຂົ້າກໍບໍ່ໄດ້ອີກບໍ່? ບໍ່ຮູ້ນຳ. ຕ້ອງໄດ້ເມືອບໍ່? ແມ່ນ ເພິ່ນໃຫ້ບໍ່ເມືອກ່ຽວເຂົ້າ ແຕ່ກໍຟັງເບິ່ງນີ້ແຫຼະ. ເຮົາກໍບໍ່ຢາກເມືອປານໃດ. ດຶງໜ້າດຶງຫຼັງເນາະ ເຂົ້າໃຈຢູ່. ແມ່ນ. ເຮັດຈັ່ງໃດ? ເອີຍ ພີ່ນ້ອງເອີຍ ຕ່າງຄົນຕ່າງກໍດີ້ນລົນໄປແບບໃຜແບບມັນ. ເອີ ລຳບາກລຳບົນ ຫ້ອງເຊົ່າເຂົ້າຊື້ ເງິນເດືອນກໍໜ້ອຍ ຫ້ອງກໍເຊົ່າເຂົ້າກໍຊື້. ມັນຈັກຊິເຮັດແນວໃດ. ຄັກຢູ່ ຢູ່ຫ້ອງນີ້ເນາະ. ຄັກກວ່າຕົວນັ້ນບໍ່? ກໍຄັກຢູ່ ແຕ່ແບບ ມັກຊິເວົ້າແນວໃດວະ. ເປັນແນວໃດ? ຈຶ່ງໝົດນີ້ນະ ໃຫ້ຊິຊອມຂີ້ ມັນເຂົ້າມາກິນອາຫານເຈົ້າໄປລະ. ເຮົາກໍບໍ່ໄດ້ມີຫຍັງນະ. ເຈົ້າຕ້ອງເກັບໃຫ້ມັນສະອາດ ຕ້ອງເກັບໃຫ້ມັນສະອາດ. ແມ່ນ ເຮົາກໍຖູຢູ່ ເຮົາສັ່ງນ້ຳແຟັບແລ້ວເຮົາກໍຖູມັນນັ້ນເດ້ ມັນກໍບໍ່ ຄັນເຮົາເອົາຊອງມາຂີດນີ້ບໍ່ມີມາເລີຍ. ກໍສົມລາຄາເພິ່ນແຫຼະ ຫ້ອງເດືອນໜຶ່ງ 4-5 ແສນນີ້ເນາະ. ເອີ ໄປເຊົ່າຫ້ອງພັກ ບາງມື້ຫ້ອງນະເດືອນ ມື້ຄືນດຽວ ວ່າ 4 ແສນ 5 ແສນຊີ້ ອັນນີ້ໄດ້ເປັນເດືອນ ມັນກໍພໍຢູ່ຢູ່ ມັນທຽບກັນບໍ່ໄດ້ນະ ຄືເວົ້າຫັ້ນແຫຼະ ມັນ ແຕ່ວ່າລຳພັງກໍວ່າພໍຢູ່ໄດ໋ຊັ້ນນີ້ ເນາະ ໂອເຄຢູ່. ເອີ. ແຕ່ເພິ່ນກໍຄັນບໍ່ພໍກໍໃຫ້ກ່ອນ 3 ແສນກໍໄດ້ຄ່າຫ້ອງ ເພິ່ນ ໃຈດີເນາະ ລາວກໍເນາະ. ແມ່ນ. ແຕ່ວ່າຄັນບໍ່ກຸ້ມກິນກໍໃຫ້ສ່ຳນີ້ກ່ອນກໍໄດ້. ແຕ່ເຮົາບໍ່ຢາກຄ້າງໄວ້ນະ ເຮົາກໍໃຫ້ເລີຍ. ຄືຄາຄໍເນາະ ແບບນີ້ແຫຼະກໍໄດ້. ແມ່ນ ບໍ່ຢາກອັນນັ້ນນະ. ຢຸດທຸກວັນອາທິດຄືເກົ່າ. ໂດຍ. ຢຸດແລ້ວກໍນອນຢູ່ຫ້ອງບໍ? ແມ່ນ ມື້ທີ່ກ່ອນນັ້ນໄປຫຼິ້ນນຳໝູ່ຢູ່ຫ້ອງພຸ້ນ ທາງໂຮງຮຽນ ມຂ. ເອີ ອັນນັ້ນເດ້ ຫຼານເຈົ້າເດ້ ເປັນຈັ່ງໃດ? ໂຕຮຽນຫະ? ເອີ ເພິ່ນກໍຢູ່ຫັ້ນບໍ? ໂຕຮຽນນະບໍ? ເອີ ລາວກໍຢູ່ຫັ້ນແຫຼະ ລາວກໍແຊັດຫາຢູ່ ແຕ່ລາວຍັງມາຫຼິ້ນ ແຕ່ວ່າມັນກໍບໍ່ມີລົດ ຄັນຊິຈ້າງມາກໍບໍ່ ໜ້າເຊັງ ໜ້າເຊັງ ພຸ້ນລະ ລຸບໆໆໆ ໂອ້ ລຸ່ມພຸ້ນລະ ໄກເຕີບຢູ່ ປະມານ 10 ຫຼັກ ປະມານນັ້ນແຫຼະ ຮອດບໍ່ 10 ຫຼັກ? ຈັ່ງວ່າ 6 ຫຼັກ 7 ຫຼັກໄປ. ໄກເຕີບຢູ່ ແຕ່ມັນກະ ຄັນມີລົດມັນກະໃກ້ ບໍ່ມີລົດມັນກະໄກ. ກໍມີລົດມໍໄຊສັກຄັນໜຶ່ງນີ້ເນາະ ໄປໃສສະດວກມາສະດວກຢູ່. ໂອ້ຍ ບໍ່ກ້າຂີ່ດອກ. ເອົ້າ ລາວນັ້ນແຫຼະບໍ່ກ້າຂີ່. ເອີ ເອົາ ເຈົ້າຫັ້ນແຫຼະໄປຫຼິ້ນນຳລາວ ໄດ້ບໍ່ ຄັນເຈົ້າມີ? ໄດ້ຢູ່. ເອີ. ຄ່ອຍໄປແຫຼະ. ມັນບໍ່ຄ່ອຍດອກເບິ່ງເຈົ້າ. ເອີ ຄືຄັນເຈົ້າມີມໍໄຊເອງ ກໍເຈົ້າໄປເຮັດງານເອງກໍໄດ້. ແມ່ນ ໄດ້. ເອີ. ເຂົາກໍໄລ່ໃຫ້ຄ່ານ້ຳມັນລົດ. ເອົາ ໄລ່ຄ່ານ້ຳມັນລົດໃຫ້ອີກ. ແມ່ນ. ໂອ້ ມັນຄັກແລ້ວເນາະ. ຄັນກິນເຂົ້າງານເຂົາຫັກ ຄັນວ່າຄ່ານ້ຳມັນລົດເຂົາໄລ່ໃຫ້ ເທົ່າໃດ ຮູ້ບໍ່? 250,000 ບໍ່ ຫຼື 350,000 ຕໍ່ເດືອນໜຶ່ງ. ແມ່ນ ນັ້ນເດ້ນະໃບນະ ມັນແບບເຂົາຂຽນຢູ່ຫັ້ນເລີຍນະ. ຄືວ່າເຂົາເວົ້າວ່າຂຽນຢູ່ຫັ້ນ ຂ້ອຍກໍບໍ່ ມີຕຳແໜ່ງຫຍັງຕ່າງໆຢູ່ເດ້. ແມ່ນ ນັ້ນແຫຼະ ນັ້ນແຫຼະ. ອຸປະກອນອຸດໜູນນ້ຳມັນລົດບໍ? ແມ່ນ. ມີຫຍັງອຸດໜູນອາຫານ? ແມ່ນ. ຄືຫຍັງ? ອຸດໜູນອາຫານຄືແບບ ຄັນຈະກິນເຂົ້າຫຍັງ ເຂົາກໍເອົາມາໃຫ້ ຄັນກິນເຂົ້າເອງກໍ ຄ່າຫ້ອງນີ້ກໍເຂົາໄລ່ໃຫ້. ຄືວ່າ 100,000 ບໍ່? ບໍ່. ແມ່ນ. ເງິນເບ້ຍຄົນຂະຫຍັນ. ເອີ ນີ້ເພິ່ນກໍໄລ່ໃຫ້ເຈົ້າຢູ່ບໍ່ແມ່ນບໍ່? ໄລ່ຢູ່. ຄ່ານ້ຳມັນລົດນີ້ ໄລ່. 200,000 ບໍ່? ແມ່ນ. ແມ່ນບໍ່? ແມ່ນ. ແລ້ວກະຄ່າອາຫານອີກ 250,000. ແມ່ນ. 255,000 ນີ້. ແມ່ນ. ແຕ່ວ່າຄົນຂະຫຍັນຍັງບໍ່ມີ ຍັງບໍ່ໄດ້ນີ້. ແມ່ນ. ໄດ້ບໍ່? ຍັງບໍ່ໄດ້ຮອດກັບເຂົາ. ເອີ ຍັງບໍ່ ສະແດງວ່າຍັງຂີ້ຄ້ານຢູ່ນີ້. ທາງເບິ່ງເດືອນນີ້ແຫຼະ. ເອີ. ບໍ່ ເຮົາກໍເຂົ້າແລ້ວ ເຮົາຫຍິບບໍ່ໄດ້ ແລ້ວເພິ່ນກໍບໍ່ເອົາໃສ່ ແຕ່ກໍ ເອົາ ສູ້ໆ ເທົ່ານີ້ນະ ເຮັດຈັ່ງໃດ? ໂດຍ. ບໍ່ມີແຕ່ເຈົ້າຜູ້ດຽວຫຼອກວ່າ ຄິດວ່າ. ແມ່ນ ກໍບໍ່ໄດ້ແມ່ນໂຕດຽວ. ໝູ່ແຕ່ຄົນກໍຫຼາຍຄົນ. ຫຼາຍຄົນກໍຫຼາຍອັນນັ້ນ ພີ່ນ້ອງເອີຍ. ນີ້ກໍເປັນອີກຊີວິດໜຶ່ງທີ່ລາວສູ້ ລາວກໍໄດ້ ກໍນອນຫຼັບຝັນດີຢູ່ລະວ່າ ຄຸມື້ນີ້ກໍບໍ່ໄດ້ເປັນຫຍັງພໍປານໃດຕິ? ບໍ່. ບໍ່ໄດ້ລັກໄຫ້ຜູ້ດຽວຕິ? ຢ້ານວ່າ ໄດ້ລັກໄຫ້. ເອີ ມີແນວຄຽດແນວຫຍັງ. ກຸ້ມມົກກຸ້ມໃຈຢູ່. ພີ່ນ້ອງ ຊ່ວງນີ້ກໍຊຸມຂ້ອຍກໍຄືຮູ້ຫັ້ນແຫຼະ ມັນ ແມ່ນ ເຮັດຢູ່ ໂຕວຽກງານແທ້ໆ ກໍຍັງບໍ່ໄດ້ໄປເບິ່ງ ພີ່ນ້ອງ. ເຮັດເຮືອນໃຫ້ນ້ອງພັນກໍໂຕແຕ່ເຫິງລະ ເທົ່າໃດມື້ລະ ບໍ່ໄດ້ໄປໃກ້ເລີຍ. ຍັງບໍ່ແລ້ວຫວາ? ໃກ້ແລ້ວ ໃກ້ຊິແລ້ວແລ້ວ. ດີຍັງໄດ້ວ່າຍັງໄດ້ແກ່ໄມ້ຝາໄປໃຫ້ກ່ອນມື້ນະ ພີ່ນ້ອງ. ແລ້ວກໍ ເຮັດຄືເຂົາສະເພາະນັ້ນບໍ? ແມ່ນ ແບບດຽວກັນ ແຕ່ວ່າຊິນ້ອຍກວ່າໜ້ອຍໜຶ່ງເຮືອນລາວ. ສອງຫ້ອງບໍ? ແມ່ນ ສອງຫ້ອງ. ເອີ ນ້ອງພັນລະສາມບໍ? ນ້ອງພອນກໍ ເອີ ນ້ອງພອນ ສາມທັງຫ້ອງໂຖງ ຫ້ອງໃຫຍ່ລາວຫັ້ນເດ ອັນເຈົ້າເຂົ້າໄປນັ່ງນະ. ນັບເປັນຫ້ອງໜຶ່ງແຫຼະ ນັ້ນກະກັ້ນອີກສອງຫ້ອງ ເຈົ້າເຂົ້າໄປນັ່ງຕອນນັ້ນເດ. ເຫັນຢູ່ ແຕ່ກໍ ໂອ້ຍ ມານີ້ກໍອາບນ້ຳແລ້ວກໍນອນແບບບໍ່ຄ່ອຍ ຍັງບໍ່ໄດ້ອາບນ້ຳໃຊ່ບໍ່ນີ້? ເຮົາມາແລ້ວເຮົາຍັງບໍ່ໄດ້ແກະເລີຍວ່າ. ອັນນີ້ຊຸດເຈົ້າໄປເຮັດວຽກ? ໜຶ່ງ. ເພິ່ນມີຊຸດໃຫ້ຈະບໍ່ ຫຼືວ່າຊຸດໃຜຊຸດມັນເລີຍ? ບໍ່ ມີແຕ່ຊຸດຕົວເອງ. ບໍ່ເຫັນແບບຊຸດພະນັກງານນະ ຊິໃຜຢາກໃສ່ແບບໃດກໍໄດ້. ແຕ່ວ່າບາງໂຮງງານໄປເຫັນເປັນຊຸດຄັກແນ່ເດ້. ແມ່ນບໍ່ ໂຮງງານເກົ່າບ່ອນເຮົາເຮັດນັ້ນ ເປັນເຂົາເອົານັ້ນໃຫ້ໄດ໋. ແຕ່ວ່າເພິ່ນມີບັດໃຫ້ແມ່ນບໍ່ອັນນີ້? ແມ່ນ ຕ້ອງມີບັດ ແລ້ວກໍ ໂອເຄ ມີເສື້ອ ແຕ່ວ່າ ບັດຂອງຄໍ. ແມ່ນ ໂຮງງານອັນນີ້ບໍ່ມີ ບໍ່ເຫັນ. ເອົາໆ ສູ້ໆເດີ ສະໜິງເດີ. ໂດຍ ຂອບໃຈ. ມີແຕ່ຊິເມືອປະແລ້ວບັດນີ້ກໍໄດ້. ຟ້າວເມືອຢູ່ນຳແມ່ ເບິ່ງແມ່ກ່ອນ ບໍ່ລີກໍໄດ້ ກະ ຢູ່ພຸ້ນບໍ່? ຢູ່ເຮືອນໃນຕຽງແຫຼະ. ເອົ້າ ບໍ່ແມ່ນເອົາໄປພຸ້ນ? ໄປມຸກ ແຕ່ວ່າເອົາກັບມາ. ເອົາກັບມາແຫຼະ. ແຕ່ກີ້ວ່າຊິໄປນອນພຸ້ນແຫຼະ ເພິ່ນໃຫ້ມາ. ເອີ ເອົາຢາມາກິນຊື່ໆ. ລອບທີ່ແລ້ວນະໄປນອນແລ້ວເດ້ ຄືນໜຶ່ງ. ມື້ນີ້ກໍວ່າຊິໄປນອນອີກ ແຕ່ວ່າເພິ່ນໃຫ້ກັບມາ ກໍມາ. ໂດຍ ກັບມາກ່ອນ. ເຈົ້າຄິດວ່າຂ້ອຍກຳລັງຊິໄປບໍ? ຄິດວ່າອ້າຍໄປແລ້ວ ອ້າຍກໍມາແລ້ວກໍວ່າຊິໄປພຸ້ນແລ້ວ. ກໍຊິເມືອບ້ານ ກໍຊິໄປນອນເຝົ້າ ແມ່ນໄປນອນຢູ່ຫັ້ນ ເຮືອນບໍ່ຕຽງຫັ້ນແຫຼະ. ໂດຍ ນອນຢູ່ຫັ້ນ ຄືນນີ້ກໍນອນຫັ້ນ ນອນເຝົ້າ. ຈັກຊິວ່າຈັ່ງໃດ ອ້າຍກໍປະລະເນາະ ລາວ ເຈັບເປັນນະ ເຮັດໄດ້. ແມ່ນ ເປັນໂລກ ເຮົາກໍເຫັນຢູ່ວ່າ ໂອ້ ເຮົາບໍ່ຢາກກວນອ້າຍ ແບບຢາກແຊັດຫຼິ້ນວ່າສະບາຍດີອີ່ຫຍັງ ແຕ່ເຮົາກໍ ຢາກແຊັດ ເຮົາແຊັດຊ່ວງ ຖາມຂ່າວກັນໄດ້. ໂດຍ ເປັນຫຍັງ ເປັນແນວໃດ ນັ້ນໂນ່ນນີ້ກະ ກຳລັງຊິເບິ່ງວ່າອ້າຍວ່າງ ບໍ່ຍິງປານນັ້ນດອກ ບໍ່ຕອບຢູ່ດອກ. ເຫັນ ເຂົາວ່າລາວຄືຊິວຽກຫຼາຍຫັ້ນນະ. ແບບຄິດແບບນ້ອຍໃຈ ແບບທໍ້ ແລ້ວວ່າ ເອີ ແລ້ວກໍຢ່າເລີຍ ເຮົາກໍແບບ ເຮົາກໍເຮັດວຽກນີ້ນະ. ຄິດໄປໃນນັ້ນແຫຼະ. ແຕ່ກໍບໍ່ໄດ້ລືມອ້າຍດອກ ແບບມີມື້ນີ້ກໍອ້າຍຫັ້ນແຫຼະ ຈະບອກ ປ້າ ຊ່ວງນັ້ນເຈົ້າ ຂ້ອຍວ່າຊິບໍ່ລອດແລ້ວຂ້ອຍນີ້ ຊິຕາຍຄັກໆໂລດ. ຊິບໍ່ລອດແບບໃດ? ແບບບໍ່ມີແຮງໃນຊ່ວງນັ້ນລະ. ໄດ້ກິນໄປໝູປີ້ງນະ ຈະໄດ້ອ້ວນໆແດ່. ໂອ້ຍ ບໍ່ຢາກໄດ້ອ້ວນ. ຮະ? ບໍ່ຢາກອ້ວນ? ອ້ວນເປັນໝູໄປນີ້. ເອີ ພີ່ນ້ອງເອີຍ ໄປເມືອປ້າເດີບັດນີ້ເດີ. ໂດຍ ຢູ່ດີມີແຮງ. ຊິຫາເງິນໄວ້ໃຫ້ຊື້ ກາເຟກິນກ່ອນບື ຢ່າວ່າຊັ້ນວ່າຊີ້ເດີ ເອົາໃຫ້ ເອົາໄປຊື້ກາເຟກິນບືເດີ ເອົາໃຫ້ ເອົາ ນ້ຳໃຈຂ້ອຍເດ້ ເອົາ ໂດຍ ຂອບໃຈເດີ ອ້າຍລີ ໄປໄດ້ຊື້ກາເຟໄປກິນມື້ອື່ນ ເຮັດຈັ່ງໃດຊະ ແລ້ວຈັ່ງວ່າກັນ ພີ່ນ້ອງເອີຍ ໄປ ສູ້ໆເດີ ຢູ່ດີມີແຮງ ໂອ້ຍ ຂອບໃຈເດີອ້າຍ ນ້ອງກໍຂອບມົກຂອບໃຈອ້າຍລີຄືກັນ ທີ່ມາຢ້ຽມມາຢາມນ້ອງ ໂດຍ ນ້ອງກໍຂໍໃຫ້ອ້າຍຢູ່ດີມີແຮງ ໃຫ້ມີສຸຂະພາບເຂັ້ມແຂງ ແມ່ກໍຂໍໃຫ້ເພິ່ນເຊົາໄວ ໂດຍ ໂດຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເດີນທາງກໍໃຫ້ຕະຫຼອດປອດໄພເດີ ໂດຍ ຂອບໃຈຫຼາຍໆເນາະ ພະຍາຍາມເດີ ຢ່າກິນເຄັມ ກິນຫວານຫຼາຍເນາະ ຢ່າມັນຊິເປັນຄືແມ່ວ່າຕິ ເປັນໂລກໄຕ ລາວເປັນໂລກໄຕ ກິນເຄັມຫຼາຍ ກິນອາຫານລົດຈັດຫຼາຍ ກິນແບບເຮົາກິນໃສ່ເກືອນີ້ບໍ? ເຄັມບໍ? ກິນພໍປະມານນະ ແມ່ນ ອາຫານລົດຈັດຫັ້ນນະ ລົດເຄັມໆນະ ຄັນເປັນໄປໄດ້ກໍກິນຜັກກິນຫຍ້າໄປພຸ້ນ ຊື້ຜັກມາລວກກິນ ຈ້ຳແຈ່ວ ຊິມີປະໂຫຍດກວ່າ ຄືຊິບໍ່ຄ່ອຍກິນຫຍັງຫຼາຍດອກ ຂ້ອຍເບິ່ງເຈົ້າ ເຮົາກິນກໍແບບ ພໍປານນັ້ນແຫຼະ ບາງທີກໍນ້ອງຢາກຕຳແລ້ວກໍມາຕຳແລ້ວກໍແລ້ວໄປ ເຮົາກໍບໍ່ໄດ້ກິນຂະໜາດນັ້ນດອກ ບໍ່ໄດ້ແກງອີ່ຫຍັງນີ້ແຫຼະ ໂດຍ ໂດຍ ໄປຊະ ໂອເຄ ພີ່ນ້ອງ ບ່າວລີກໍຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນ ດຽວຊິເດີນທາງກັບບ້ານກ່ອນ ມັນຊິເດິກຊິດື່ນເນາະ ໂອເຄເດີ ສະໜິງເດີ ສູ້ໆ ໄປ ບາຍບາຍ ພີ່ນ້ອງ ແລ້ວຈັ່ງວ່າກັນ ໂດຍ ຂອບໃຈ ຂອບໃຈ.